ເບຍກັບ ນ້ອງໄຂ່ເປັດ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະມື້ນີ້ກະພາເມຍເຂົ້າເມືອງ ກະຄືເຮົາຊິໄປກວດເບິ່ງນ້ອງແພງ ເພາະວ່ານ້ອງແພງນີ້ເປັນຕຸ່ມນີ້ ຫາກະມື້ວານມື້ຊືນນີ້ແຫຼະ ຕຸ່ມນີ້ ຕຸ່ມເຕັມໂຕເລີຍ ເຕັມໜ້ານີ້ພີ່ນ້ອງ. ຈັກໜ້ອຍຂ້ອຍຊິຖ່າຍໃຫ້ຄົນເບິ່ງເລີຍ ໜ້າຂອງນ້ອງແພງນີ້ ແບບເກີດກະທັນຫັນເລີຍເນາະ, ເຮົາກະເລີຍພາເມຍເຂົ້າເມືອງ ເຮົາຊິເຂົ້າໄປກວດອາການວ່າເປັນແບບໃດເນາະ. ຕອນນີ້ເຮົາກະເດີນທາງຈາກບ້ານປະມານ 50 ກິໂລແມັດແຫຼະ ມີບ່ອນທາງ ທາງກະລຳບາກສຸດໆເລີຍ ເພາະວ່າຊ່ວງນີ້ນີ້ຝົນຕົກ ດິນອີ່ຫຍັງມັນເຊາະມັນເຈື່ອນເບິດເນາະ ລຳບາກສຸດໆເລີຍ. ແຕ່ວ່າຈັ່ງໃດກະເຮົາຢຸດບໍ່ໄດ້ ເພາະວ່າລູກສາວເຮົາເຈັບ ເຮົາເປັນແບບນີ້ ເຮົາກະຕ້ອງໄດ້ພາເຂົ້າໂຮງໝໍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ, ເຮົາຊິເດີນທາງຕາມທາງເນາະ, ເຮົາກະຊິຖ່າຍເປັນໄລຍະໆ ເຮົາກະບໍ່ມີເວລາຖ່າຍ ມັນຍາກ. ໜຶ່ງມາກະເມຍກະຖ່າຍບໍ່ເປັນທາງຫຼັງ ເພາະວ່າເຮົາຂີ່ລົດຈັກແບບນີ້ນີ້ ເມຍກະຖ່າຍຍາກ, ໜຶ່ງມາກະອຸ້ມລູກສາວນຳ. ມີແຕ່ທຸກຄົນຈັກໜ້ອຍຕິດຕາມເບິ່ງຕາມທາງ ແລ້ວກະຮອດເມືອງເລີຍ ເຮົາຊິພານ້ອງແພງນີ້ລອງໄປກວດເບິ່ງວ່າພະຍາດອີ່ຫຍັງທີ່ມັນເປັນຕຸ່ມເປັນຜືດນີ້ຕາມຕົນໂຕນີ້ແຫຼະ, ເຮົາກະຊິເຂົ້າໄປກວດເບິ່ງເນາະ. ແລ້ວກະເຮົາກະຊິມານອນເລີຍຢູ່ໃນເມືອງຄືນໜຶ່ງເນາະ, ແລ້ວກະມື້ອື່ນເຮົາຈຶ່ງກັບເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອນນີ້ເຮົາກະເຂົ້າໄປຄລີນິກແລ້ວເນາະ ຕໍ່ໜ້າຄລີນິກ ເມຍເຂົ້າໄປກ່ອນແຫຼະຂ້າງໃນ. ນີ້ແຫຼະພີ່ນ້ອງ ເຮົາມາຮອດຄລີນິກແລ້ວນີ້ ທ່ານໝໍເພິ່ນກະກຳລັງວາງຢາໃຫ້. ເປັນພະຍາດແບັກທີເຣຍນີ້ແຫຼະ ທີ່ມັນສາມາດຕິດເກາະກາຍຕາມຜິວໜັງ. ນີ້ແຖວໜ້ານ້ອງແພງ. ແຖວມືນີ້ ແຖວຕີນກະເຕັມ. 5 ວັນບໍ່ ຫຼືວ່າເອົາ 10 ວັນ? ຫຼັກການມັນກະ 10 ວັນ. ເອີ ເອົາສ່ຳໃດແບບທ່ານໝໍວ່າມັນຊິດີ. ໃຫ້ມັນຍຸບເບິດເນາະ. ມັນເຄີຍເປັນບໍ່? ບໍ່. ອັນນີ້ຄົນແຖວບ້ານແຖວຫຍັງເຂົາເປັນຫຍັງ? ນີ້ ເປັນ ມັນຕິດ ມີແບບຕິດຕໍ່ກັນ. ໂອ້. ແຕ່ເຮົາບໍ່ມີເວລາ. ໃຫ້ລາວກິນໜຶ່ງເຊົ້າໜຶ່ງແລງ ແລ້ວກະທາເອົາ ບ່ອນມັນເປັນແຫ້ງໆ ຈະທາໃສ່ ຄືບ່ອນມັນແຫ້ງກໍບໍ່ທາ ອາບນ້ຳແລ້ວກໍຈະທາ ດູຢາທາ ໄດ້ທຸບເອົາ ທຸບແລ້ວກໍປ່ອຍໃສ່ນ້ຳເອົາ ໃຫ້ມັນກິນ. ບໍ່ສັ່ນບໍ່ຫຼາຍເດ້ ບໍ່ລົງເດ້. ເທົ່າໃດຄ່າຢາ? ຂອງ 125,000 ເອົາ 120,000 ກໍໄດ້ເທື່ອ. ບໍ່ ແຕ່ຢາທາຫັ້ນມີ ຢາທາ. ຄ່າຢານີ້ 120,000 ກີບເນາະ. ຕອນນີ້ກະລຽບຮ້ອຍ ເຮົາພານ້ອງແພງເຂົ້າຄລີນິກເນາະ. ຕອນນີ້ເຮົາກະຊິກຽມກັບ ຊື້ແນວກິນແນວຢາກພີ່ນ້ອງ. ເກມຢູ່ເອ ເມຍກຳລັງເລືອກໄຂ່ ຊິເອົາມາກິນອາຫານທ່ຽງມື້ນີ້. ຈ່າຍຄ່າໄຂ່. ເອົາໄຂ່ປີ້ງໄປເອົາ. ໄຂ່ປີ້ງໄປໃຫ້ລູກບ້ານ. ປີ້ງປານີ້ໄມ້ 20,000 ເຮົາກໍເອົາໄມ້ໜຶ່ງ ເຈົ້າກຳລັງປີ້ງ. ເອົາໜ້ອຍໜຶ່ງ ໝາກແຕງ. ໝູ ສອງອັນນີ້ເທົ່າໃດ? ເອົາເຂົ້າປຸ້ນຖ້ວຍໜຶ່ງ ເອົາໂຕນີ້ອັນໜຶ່ງ. ໂອ້ ບໍ່ ເອີ ໂຕນີ້. ຕອນນີ້ກະເມຍກຳລັງກິນເຂົ້າເນາະ ແຕ່ວ່າປີ້ງປານີ້ຍັງບໍ່ທັນສຸກ ຍັງບໍ່ຖ້າປີ້ງປາ ຈັກໜ້ອຍຈຶ່ງໄປເອົາ ເຂົາເຈົ້າຍັງປີ້ງ. ນີ້ແຫຼະປີ້ງປາ ເຂົາເຈົ້າປີ້ງແລ້ວກໍມາສົ່ງຮຽບຮ້ອຍນີ້. ບັດນີ້ເຮົາຊິກິນເຂົ້າເລີຍ ເມຍນີ້ກິນເຂົ້າປຸ້ນເມື່ອກີ້ແຫຼະ. ອັນນີ້ມັນເຂົ້າເອົາມາຈາກບ້ານ. ປານະ ອັນນີ້ກະແຈ່ວ ແຈ່ວມາຈາກບ້ານ. ເອົາເຈ້. ໄຂ່ປີ້ງ. ດົນໆເທື່ອໜຶ່ງໄດ້ເຂົ້າເມືອງ. ສຽງນົກຮ້ອງເນາະ. ໄຂ່ລູກນີ້ກໍມີລະ ແຈ່ວນີ້ ແຈ່ວນີ້. ໄຂ່ລູກພີ່ນ້ອງ ໄຂ່ເປັດ ນົວໆເນາະ ໄຂ່ເປັດ ແຈ່ວ ອັນນີ້ແມ່ນແຈ່ວ. ນີ້ ຂ້ອຍມັກຕົວນີ້ແຫຼະ. ປາດໝາກແຕງກິນເນາະ. ກິນເຂົ້າກະອີ່ມເຕັມທີ່.